ເດ້ ເຫັນໂຕແລ້ວ ເຫັນໂຕແລ້ວ ຢູ່ໃນຮູນີ້ ໜຶ່ງໂຕ ສາມແຕ້ມ. ໂອເຄທຸກຄົນ ສະບາຍດີ ຫາກິນເທື່ອນະມົນທຸກຄົນ. ມື້ນີ້ພາອອກໝາຍຫາກິນ ຫາເລາະຂຸດກົບຕາມສາຍຫ້ວຍ. ນ້ຳຍັງບໍ່ທັນແຫ້ງຫຼາຍປານໃດ. ດຽວເຮົາຈະເລາະຊອກເບິ່ງຮູກົບ ເລາະຕາມສາຍຫ້ວຍນີ້ໄປ. ດຽວເຈີຮູໃດເຮົາຂຸດແລ້ວຈະຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ ໄດ້ລຸ້ນເບິ່ງນຳກັນ. ໂອເຄ ໄປ ດຽວຫາຮູກົບກ່ອນ. ດຽວເຈີຮູກົບແລ້ວເຮົາຈະຂຸດໃຫ້ທຸກຄົນໄດ້ເບິ່ງນຳກັນ. ໂອເຄທຸກຄົນ ພໍ້ໜຶ່ງຮູລະ ເຮົາເຈາະເຂົ້າໄປໜ້ອຍໜຶ່ງລະ ສົງໄສຢູ່ວ່າຊິແມ່ນຫຼືບໍ່ແມ່ນ. ດຽວເຮົາຈະຂຸດຕໍ່ ດຽວຖ້າເບິ່ງນຳກັນທຸກຄົນ. ເບິ່ງ ໂອເຄ ໄປລະ ເບິ່ງເດີ ເຮົາຈະຂຸດ ຂຸດເບິ່ງກ່ອນ ແມ່ນບໍ່ຫຼືບໍ່ແມ່ນ. ໂອ້ ແມ່ນອີ່ຫຼີທຸກຄົນ. ໂອ້ ກົບ ກົບ ກົບ. ດຽວ ດຽວ ເຈາະກ່ອນ ດຽວເຈາະໃຫ້ທຸກຄົນໄດ້ເບິ່ງໂຕມັນກັນກ່ອນ. ເດ້ ມາ ມາ ເຫັນແລ້ວ ເຫັນໂຕແລ້ວທຸກຄົນ. ເດ້ ເຫັນໂຕແລ້ວ ເຫັນໂຕແລ້ວ ຢູ່ໃນຮູນີ້ ໜຶ່ງໂຕ. ດຽວຈັບ ດຽວເອົາຂຶ້ນມາໃຫ້ພີ່ນ້ອງໄດ້ເບິ່ງນຳກັນ. ຈັບອອກມາເລີຍເດີ. ນີ້ ນີ້ ຈັບເອົາເລີຍ. ອອກມາແລ້ວ ອອກມາແລ້ວ. ໂອ້ ຢ່າງໃຫຍ່ເລີຍທຸກຄົນ ຢ່າງງາມເດ້. ໜຶ່ງແຕ້ມ ໜຶ່ງແຕ້ມ. ໂອເຄ ພໍ້ຮູທີສອງແລ້ວທຸກຄົນ. ຮູນີ້ຢູ່ກາງໄຮ່ນາເລີຍ. ຄິດວ່າຮູປູ. ລອງຂຸດເບິ່ງ ຂຸດເບິ່ງ ໜ້າຈະແມ່ນຮູກົບ. ເອົາ ຕີນ ບໍ່ເລິກປານໃດດອກ ປະມານ 2 ຄືບກວ່າ ປະມານ 30 ເຊັນ. ຫຍັບອອກ ຫຍັບ ຫຍັບອອກລູກ. ເອົາ ລຸ້ນເບິ່ງນຳກັນ ກົບຫຼືປູ. ລຸ້ນເບິ່ງ ເປັນກົບບໍ່ຫຼືຕະປູ. ບາງເທື່ອກໍບໍ່ມີຫຍັງ. ມີແຕ່ວ່າເຫັນນ້ຳຈອກໆຢູ່. ກໍເອົາມາແຍ່ເບິ່ງ ເປັນນ້ຳ ມີນ້ຳ ມີນ້ຳ ນ້ຳຕິດໄມ້ອອກມາ. ຄາດວ່າຈະແມ່ນກົບ. ວ່າປູ. ເບິ່ງ ເບິ່ງ ເບິ່ງ. ໂອ້ຍ ກົບອີ່ຫຼີ. ໃສ່ ໂອ້ຍ ຂີ້ຕົມບໍ່ຢາກເຫັນປານໃດ. ເບິ່ງ ຊູມເບິ່ງ ບໍ່ຢາກເຫັນ. ດຽວເອົາເຄຍຕື່ມກ່ອນ. ເອົາ ຢ່າຟ້າວ ຢ່າຟ້າວລູກ ຈັບ ເຄຍໃຫ້ເຫັນໂຕຊັດເຈນກ່ອນ ໃຫ້ທຸກຄົນໄດ້ເບິ່ງນຳກັນເດ້. ຍອກນີ້ຊະ ແມ່ນອີ່ຫຼີ ເຫັນຂາບໍ່? ຢູ່ຕື່ນໆໜຶ່ງ ເດ້ ກົບອີ່ຫຼີ. ດຽວຈັບມາເລີຍເນາະ ບໍ່ເຫັນຄັກປານໃດ. ເດ້ ນິ້ມໆ ແມ່ນກົບອີ່ຫຼີ. ຈັບເລີຍ ປວດ ນັ້ນ ຮຽບຮ້ອຍ. ແຕ້ມທີສອງ ແຕ້ມທີສອງຂອງ ຫັກຂາມັນ. ໂອເຄ ເອົາ ສະຕັອບ. ຮູທີສາມທຸກຄົນ. ໂອ້ ເລິກຮູນີ້ນະ. ດຽວໃຫ້ທຸກຄົນເບິ່ງກົບນຳກັນເດ້. ເລິກຫຼາຍ ເລິກຫຼາຍໂຕນີ້. ໂອເຄ ຢູ່ໄຮ່ນາ. ດຽວຈັບເອົາເລີຍເດີ ຈັບເອົາກົບກ່ອນ. ເຄ ຮຽບຮ້ອຍ. ໂອ້ ໂຕນີ້ກໍງາມທຸກຄົນ ໃຫຍ່ເລີຍ. ໂອເຄ ເກືອບຄ່ຳແລ້ວທຸກຄົນ ຕາເວັນໃກ້ຕົກດິນລະ. ໂອເຄ ໄດ້ສາມແຕ້ມ ໄປ ກັບບ້ານເລີຍບັດນີ້ ພໍລະ ພໍໄດ້ປົນລະມື້ນີ້ນະ. ເອົາ ຈັບໂຊຜົນງານເບິ່ງດູເດ້ ສາມແຕ້ມງາມໆ ທຸກຄົນ. ຜົນງານເຮົາຂຸດກົບ ສາມແຕ້ມ ມານຳກັນ ແມ່ບ້ານ ແມ່ບ້ານກັບແມ່ລູກ ກັບລູກສາວເນາະ. ໜໍ່ໄດ້ຢູ່ບໍ່ໜໍ່ນະ? ຈັບມາໂຊເບິ່ງດູ ໄດ້ແກງໜໍ່ ແກງໜໍ່ໄມ້ນະ ໄດ້ກົບມາປົນໄດ້ມື້ນີ້. ມີອັນນີ້ ແມ່ບ້ານເພິ່ນຫາໜໍ່ ຫາໜໍ່ໄມ້ ສ່ວນເຮົາກັບລູກສາວນີ້ຂຸດກົບ ພໍໄດ້ຢູ່ໄດ້ກິນຢູ່ເດ້. ອັນນີ້ ເດ້. ໂອເຄ ສາມແຕ້ມ. ໂອເຄທຸກຄົນ ໄປກັບບ້ານບັດນີ້ນະ ຄ່ຳລະ ຕາເວັນໃກ້ຕົກດິນແລ້ວເດ້. ທຳມະຊາດຍາມແລງທຸກຄົນ ກາງທົ່ງໄຮ່ທົ່ງນາ ລະດູແລ້ງ ສວຍງາມ. ໄປ ກັບ ກັບ ກັບ. ບາຍບາຍ ບາຍບາຍເດີ ຂອບໃຈເດີທີ່ຮັບຊົມ. ຢ່າລືມຕິດຕາມເປັນກຳລັງໃຈໃຫ້ນ້ອງແດ່ເດີ ໃຫ້ຫຼານເດີ. ໄປ.